ອ້ ຈັກວ່າໄປເບິດແລ້ວບໍ່ຈັກ ບ່ອນຄ້າຍທະຫານເພິ່ນນັ້ນນະ ສົງໄສກ້ຽງບໍ່ເຫຼືອແລ້ວແຫຼະ 2,000 ປອນລົງ. ຂ້າພະເຈົ້າໄດ້ຍິນວານນີ້ ຄືນນີ້ ນອນຟັງໄປຟັງມາຫຼັບປະ ລູກ 2,000 ປອນລົງໃສ່ແລ້ວເດີ ພໍ່ໃຫຍ່ທຳເຮັດ. ນີ້ ຂ້າພະເຈົ້າໝັ້ນໃຈວ່າເອເຊຍປາຊີຟິກນີ້ ອາເມລິກາຟ້າວຢາກມາທາງນີ້ ແຕ່ວ່າເຂົາຖືກດຶງຂາໄວ້ຢູ່ບ່ອນວ່າຢູເຄຣນ ດຶງຂາໄວ້ຢູ່ບ່ອນວ່າອີຣານ ແຕ່ກໍຈົບດີຄືກັນວ່າໃຫ້ເຂົາຈັດການພວກນີ້ກ່ອນ. ນີ້ ເຂົາຈັດການພວກນີ້ກ່ອນ ມັນຊິເປັນໄປ. ດັ່ງນັ້ນ ໃນຕອນນີ້ລູກຫຼານທີ່ບໍ່ຈັກເລື່ອງຈັກລາວ ມາຟັງລຸງສຸນທະລາເວົ້າ ທີ່ເປັນຄົນລາວ 100% 1000% ນີ້ນະ ພວກເຈົ້າຟັງແລ້ວພວກເຈົ້າໄປຄິດພິຈາລະນາຕຶກຕອງ ປຽບທຽບເບິ່ງ ວ່າຕອນມັນເຂົ້າມາມີແຕ່ເກີບຕິດລົດ ດຽວນີ້ມັນເປັນມະຫາເສດຖີ. ພວກເຈົ້າກໍເບິ່ງເອົາ ແມ່ນໃຜປຸ້ນຊາດກັນແທ້? ເຈົ້າຊີວິດຜູ້ເປັນເຈົ້າແຜ່ນດິນລາວ ພະເຈົ້າສີສະຫວ່າງວົງ ພະເຈົ້າສີສະຫວ່າງວັດທະນາ ລົດຊິຂີ່ກໍບໍ່ມີ ເຮືອນກໍບໍ່ມີ ມີແຕ່ຂອງຫຼວງເບິດ ບໍ່ໄດ້ເອົາຫຍັງມາ. ເງິນຝາກໄວ້ທະນາຄານກໍບໍ່ມີເປັນລ້ານໃດ໋. ລູກຫຼານທີ່ຢູ່ຕ່າງປະເທດນີ້ກໍບໍ່ໄດ້ມີເງິນກິນໃດ໋. ບໍ່ໄດ້ລັກລອບ ບໍ່ໄດ້ກອບໂກຍຫຍັງເບິດ. ຄົນລາວຕິດຖ້ຳສອນໄຊ ວ່າຈັ່ງໃດ? ຄົນລາວຕິດຖ້ຳສອນໄຊ ນອນຢູ່ກັບເມຍເສີຍ. ອີວຽງທອງຫອຍແຫ້ງກໍໄປຫາພຸ້ນ ບັກເກັກເສີຍ. ຈູບປາກກັບບັກທອງລຸນຈອດໆຢູ່ພຸ້ນ. ນີ້ແຫຼະ ຂ້າພະເຈົ້າເຊື່ອໄວ້ແນ່ນອນວ່າ ມະຫາອຳນາດນີ້ເຂົາຕາສະຫວ່າງແລ້ວ ເຂົາເຫັນເບິດແລ້ວເນາະ. ຕ້ອງເຊື່ອໝັ້ນເຊື່ອໃຈ. ຫົວໜ້າມັນກໍແມ່ນແກວນັ້ນແຫຼະ. ອາເມລິກາບີບແນ່ນອນອັນນີ້ນະ. ເຈົ້າຕ້ອງປ່ອຍປະເທດລາວ. ອາເມລິກາຊີ້ໂລດ. ເພາະກ່ອນອາເມລິກາຊິອອກໄປ ເຂົາກໍບອກແລ້ວ. ຂ້າພະເຈົ້າຈຳພໍ່ຂອງຂ້າພະເຈົ້າມາເວົ້າສູ່ຟັງ ວ່າກ່ອນອາເມລິກາຊິອອກຈາກແຜ່ນດິນລາວ ເຂົາເວົ້າໄວ້ກ່ອນແລ້ວ. ຖ້າແກວລະເມີດ ເຂົາຈະທວງຄືນທີຫຼັງ, ເຂົາຈະໃຫ້ແກວຊົດໃຊ້. ພີ່ນ້ອງບໍ່ຕ້ອງເສຍໃຈເດີ. ຈຳໄວ້ ຈຳຄຳຂ້າພະເຈົ້າໄວ້. ແກວຕ້ອງໄດ້ຊົດໃຊ້ການກະທຳຂອງມັນກັບປະເທດລາວ. ເພາະມັນໄດ້ເຊັນສັນຍາກັບອາເມລິກາ, ມີສັນຍາເຊັນຄັກແນ່ພີ່ນ້ອງ. ຈະປ່ອຍໃຫ້ລາວມີເອກະລາດ, ຈະປ່ອຍຂະເໝນມີເອກະລາດ, ແຕ່ສຸດທ້າຍແກວເຮັດແບບນີ້. ສັນຍານັ້ນມີ, ອາເມລິກາກັບແກວເຊັນກັນ. ເຮົາບໍ່ມີ ແຕ່ເຂົາມີ. ຄວາມຈິງມັນຢູ່ນຳອາເມລິກາເບິດພີ່ນ້ອງ. ແຕ່ເຂົາເວົ້າວ່າ ແຕ່ກີ້ເຂົາບອກຂ້າພະເຈົ້າ ຕອນຂ້າພະເຈົ້າໄປປະຊຸມກັບພວກນາຍພົນວັງປາວ ທອງລິດ, ທ່ານສຸລິວັນ ແຕ່ກ່ອນລາວເປັນອຳບາສາເດີ ຕອນລາວຍັງບໍ່ທັນຕາຍ 20 30 ປີຄືນຫຼັງນະ, ລາວບອກຂໍເວລາ 20 ປີ, ມັນກໍພໍດີໄລຍະນັ້ນມາຫາໄລຍະນີ້ 20 ກວ່າປີພໍດີ. ເຂົາຈະໃຫ້ໂລກມັນໄປແນວນັ້ນ. ດັ່ງນັ້ນ ຄວາມຫວັງບໍ່ໝົດດອກລູກຫຼານ. ເຮົາຍັງມີຄວາມຫວັງ. ເມື່ອໃດເຮົາຍັງມີລົມຫາຍໃຈ, ເມື່ອໃດເຮົາຍັງມີຄວາມຄິດທີ່ສ້າງສັນ, ເມື່ອໃດຍັງມີກຳລັງໃຈ, ເຮົາບໍ່ຕາຍ. ເຮົາຈະໄປເຖິງຂັ້ນນັ້ນແຫຼະ. ໃຫ້ເບິ່ງປະເທດຢູໂຣບ ຕົກຢູ່ໃນການຄອບຄອງຄອມມິວນິດ 50 ປີ 70 ປີ, ເຂົາກໍຍັງຫຼຸດພົ້ນອອກເອງ. ເຂົາຫຼຸດອອກເອງ. ຄົນຢູໂຣບລໍໂອກາດນັ້ນມາ. ດຽວນີ້ຄົນຢູໂຣບຢູ່ໃນການກິນດີຢູ່ດີ ໃນຄວາມຕະຫຼອດປອດໄພ, ເຂົາກໍຍັງຢ້ານການນາບຂູ່ຈາກຣັດເຊຍຢູ່. ເຫັນບໍ່ລະ? ແຖວບ້ານນາເມືອງ, ຫີນບູນ, ຈອມທອງ, ທ່າແຂກ, ມັນແມ່ນແກວເປັນພໍ່ບ້ານ. ແມ່ນ. ຕໍ່ໄປພວກພໍ່ບ້ານພວກແກວນັ້ນແຫຼະຊິຄໍຂາດນັ້ນ. ຄົນລາວຊິເອົາມັນໄປຝັງແຫຼະ, ໃຫ້ມັນເປັນໂລດພໍ່ບ້ານຫັ້ນນະ. ມັນເປັນໄປ, ໃຫ້ມັນເຮັດໂລດ, ເຂົາຈຳມັນໄວ້, ເຂົາຈຳມັນເບິດ. ມັນຄິດວ່າເອົາພໍ່ບ້ານມາຢູ່ແລ້ວຄົນລາວຊິຍອມ. ແຕ່ຕໍ່ໄປພໍ່ບ້ານຊິຄໍຂາດ ພີ່ນ້ອງ. ພວກກອງຫຼອນນະຊິເປັນຫຍັງ? ໃຫ້ສູເຮັດໄປໂລດ. ນ້ຳບົກໝົດກິນປາ, ນ້ຳມາກມາປາກິນໝົດ. ຈຳຄຳບູຮານນີ້ໄວ້ໂລດ. ຈຳຄຳນີ້ໄວ້ໂລດເດີພວກເຈົ້າເດີ. ທີ່ພະທີ່ຈົວຈຳໄວ້ໂລດ. ບັກທອງລຸນຕອນນີ້ມັນສ້າງທາງລົດໄຟໄປຫາແກວອີກລຸງ. ໃຫ້ມັນສ້າງໂລດ, ມັນສ້າງໂລດ. ມັນຈະງ່າຍສຳລັບເຮົາ. ໃຫ້ມັນສ້າງໂລດ. ມັນຄິດວ່າມັນເອົາແກວມາຢູ່ລາວແລ້ວມັນຊິສະຫງົບນັ້ນ, ໃຫ້ມັນເຮັດໂລດ. ເຮົາຈັ່ງຊິໄດ້ເຫດຜົນນະ. ມັນເອົາແກວມາ, ເຮົາກໍເອົາອາເມລິກາມາ ພີ່ນ້ອງ. ແມ່ນບໍ່ລະ? ເອົາອາເມລິກາມາ, ເອົາໂລກເສລີມາ ພີ່ນ້ອງ, ແກ້ກັນ ແກ້ໝັດກັນ. ພວກເຈົ້າຊິງົມງາຍໄປຮອດໃສ? ຊິມືດໄປຮອດໃສ? ຊິບອດໄປຮອດໃສ? 50 ປີຜ່ານໄປແລ້ວ, ປະເທດລາວຍັງເປັນໜີ້ເປັນສິນແບບນີ້ນະ. ຕັ້ງແຕ່ກ່ອນລາວບໍ່ມີໜີ້, ລາວບໍ່ມີໜີ້ມີສິນ, ລາວມີເຂື່ອນໄຟຟ້າເປັນຂອງໂຕເອງ, ລາວມີປະເທດເປັນຂອງໂຕເອງ, ລາວມີເອກະລາດ, ລາວມີພະເຈົ້າແຜ່ນດິນ, ລາວມີພໍ່ມີແມ່. ຄູ່ມື້ນີ້ພໍ່ແມ່ເປັນບັກໂຮຈິມິນ, ເປັນບັກແກວບັກເຈັກໄປແລ້ວ. ເຫັນແລ້ວບໍ່ລະ? ເປັນບັກເມົາເຊື້ອຕຸງ, ເປັນບັກໂຮຈິມິນໄປເບິດ ພໍ່ແມ່ມັນຄູ່ມື້ນີ້. ລາວກັບລາວເຊີງກັນອອກມາເປັນແກວ ພີ່ນ້ອງ. ເຈົ້າເຫັນບໍ່? ລາວກັບລາວເຊີງອອກມາເປັນແກວ ເຄີຍມີບໍ່ພວກເຈົ້າ? ງົວກັບງົວເຊີງກັນອອກມາເປັນຄວາຍ ມີບໍ່ພວກເຈົ້າ? ຮະ? ໃຫ້ເວົ້າໜັກປານນີ້ພຸ້ນບໍ່ພວກເຈົ້າ? ຢາກໃຫ້ລາວກັບມາປົກຄອງລາວຄືແຕ່ກ່ອນເດ້, ແຕ່ເບິ່ງສະພາບປັດຈຸບັນຄືຊິເປັນໄປບໍ່ໄດ້. ເປັນຫຍັງຊິເປັນໄປບໍ່ໄດ້? ມັນເປັນຫຍັງຊິເປັນໄປບໍ່ໄດ້? ໂອກາດມັນມາແລ້ວ, ເຂົາຕົກອັບແລ້ວ, ໂລກມັນປ່ຽນໄປແລ້ວ, ມະຫາອຳນາດເຂົາມາແລ້ວ. ເຈົ້າຊິວ່າເປັນໄປບໍ່ໄດ້ຈັ່ງໃດ? ພວກເຈົ້າຕ້ອງຕຽມການໄວ້, ບໍ່ແມ່ນເພິ່ນຂີ່ຈັ່ງຫາຂອນ, ເພິ່ນນອນຈັ່ງຫາມຸ້ງ. ມັນຕ້ອງຕຽມຄວາມຄິດເຂົ້າໃຈຕອນນີ້. ມະຫາອຳນາດເຂົາຕິດໜີ້ເຮົາ, ເຂົາຕິດໜີ້ຄົນລາວ. ຕອນເຂົາເຮັດສົງຄາມຫວຽດນາມ, ອາເມລິກາຖືກລາວຊ່ວຍໄວ້ຫຼວງຫຼາຍໄພມາກ. ເຂົາມີຣີຄອດໄວ້ຢູ່ White House ພຸ້ນ. ເຫັນບໍ່ລະ? ເຂົາເປັນໜີ້ບຸນຄຸນເຮົາ. ໃນຕອນນີ້ນະ ເຂົາຈະປົດປ່ອຍລາວບໍ່ໄດ້ຍາກ. ເຂົາເຊັນປາກກາລົງໄປ. ພວກເຈົ້າຟັງເດີ, ຟັງເດີ, ພວກເຈົ້າເດີ. ສຸນະຄອນ ພວກເຈົ້າຟັງ, ອາເມລິກາເຂົາເຊັນກັບຫວຽດນາມບອກວ່າ ເຈົ້າຕ້ອງອອກຈາກລາວ. ອາເມລິກາເຂົາເທົ່ານັ້ນ, ຖ້າບໍ່ອອກເຂົາລົງໂທດດ້ານການຄ້າ, ຕັດການຄ້າທັນທີ, ຢຸດເລື່ອງ influence. ດຽວນີ້ເຂົາເຮັດກັບອີຣານ, ເຈົ້າຢຸດການແຊກແຊງປະເທດເລບານອນ, ເຈົ້າຢຸດການແຊກແຊງປະເທດອີຣັກ, ເຈົ້າຢຸດການແຊກແຊງປະເທດຊີເຣຍ. ອາເມລິກາເຮັດເສິກຍ້ອນແນວນີ້. ພວກເຈົ້າຮູ້ແລ້ວບໍ່? ດຽວນີ້ເຂົາກໍບອກຫວຽດນາມ, ເຈົ້າຢຸດການແຊກແຊງປະເທດລາວ, ເຈົ້າຢຸດການແຊກແຊງປະເທດຂະເໝນ, ເຈົ້າຢຸດການແຊກແຊງປະເທດໄທ. ຖ້າບໍ່ຊັ້ນຂ້ອຍຄວ່ຳບາດເຈົ້າໜັກກວ່ານີ້. ນີ້ແຫຼະ ມັນມາແລ້ວ, ມັນກຳລັງມາ, ພວກເຈົ້າເຂົ້າໃຈແລ້ວບໍ່? ດັ່ງນັ້ນຕຽມການໄວ້, ຕຽມພ້ອມໄວ້, ເປັນໄປໄດ້ລູກຫຼານ, ພຽງແຕ່ພວກເຈົ້າຢ່າເມົາຫຼາຍ. ຢ່າເມົາຄິດເມົານັ້ນຫຼາຍ, ສຶກສາແດ່, ຕິດຕໍ່ແດ່, ຖາມແດ່. ຖ້າພວກເຈົ້າຄິດເນກາຕິບເບິດ ເປັນໄປບໍ່ໄດ້, ອັນໃດກໍເປັນໄປບໍ່ໄດ້. ຄັນຊັ້ນເດືອນດາວ ຂະໜາດເຈົ້າເຫັນບໍ່? ເຂົາຊິຂຶ້ນໄປຢູ່ເດືອນ, ເຂົາຊິໄປຫາເດືອນ. ເອົາລູກຈະຫຼວດຂຶ້ນໄປ ເອົາຍານຂຶ້ນໄປ ມັນແຕກລະເບີດຕື່ມ. ໂອ້ ມັນບໍ່ສຳເລັດເນາະເທື່ອນີ້ ເຂົາກໍໄປເຮັດອີກ. ຄວາມພະຍາຍາມ continuity ສືບຕໍ່ໄປເລື້ອຍໆ ເຂົາຂຶ້ນໄປເທິງເດືອນເທິງດາວຈົນໄດ້. ຈາກລົດໄຟຟ້າ ຈາກລົດນ້ຳມັນ ເຂົາປ່ຽນໄປເລື້ອຍໆ ເຂົາຄິດເລື້ອຍໆ ບໍ່ມີຫຍັງເປັນໄປບໍ່ໄດ້ ເຂົາເຮັດໄດ້ທຸກຢ່າງ. ຖ້າຄົນລາວເຮົາເຮັດຫຍັງກໍໄປບໍ່ໄດ້ ຊິເປັນໄປໄດ້ບໍ່? ມັນຊິເກີດບໍ່? ແຕ່ຕົວເອງບໍ່ເຮັດຫຍັງໄດ໋ລະ ບໍ່ມີສ່ວນໃດໄດ໋ລະ. ຄັນເຈົ້າຢູ່ຊື່ໆ ມັນກໍບໍ່ເປັນແລ້ວ ບໍ່ໄດ້ແລ້ວ. ນອນຢູ່ບ້ານ ຊິໃຫ້ມັນໄປຮອດວຽງຈັນ ມັນກໍບໍ່ໄປ. ຖ້າເຈົ້າຍ່າງໄປແມ ສົມມຸດວ່າຍ່າງໄປວຽງຈັນຈາກບ້ານເຈົ້າ ຍ່າງໄປ ມື້ໜຶ່ງເຈົ້າໄດ້ 100 ບາດຍ່າງ 1000 ບາດຍ່າງ ອີກ 100 ມື້ມັນໄດ້ຈັກບາດຍ່າງ? ທຸກສິ່ງທຸກຢ່າງເປັນແນວນັ້ນ ຕ້ອງໄປທຸກມື້ ໄປເລື້ອຍໆ ໝູນໄປເລື້ອຍໆ. ແລ້ວເຈົ້ານອນຢູ່ບ້ານ ເຈົ້າຊິໃຫ້ມັນເປັນບໍ່? ຄິດເຈົ້າກໍບໍ່ຄິດ ຟັງເຈົ້າກໍບໍ່ຟັງ ເຂົ້າໃຈເຈົ້າກໍບໍ່ເຂົ້າໃຈ ມັນຊິເປັນໄປໄດ້ຈັ່ງໃດລະ? ສຸນັກ ມັນຊິເປັນໄປໄດ້ຈັ່ງໃດ? ເດີ ສຸນະຄອນເດີ ຕ້ອງຄິດ ຕ້ອງຄົ້ນຄວ້າ ຕ້ອງສຶກສາ ຕ້ອງປະສານງານ ປະສານຈິດ ປະສານໃຈ ຈັ່ງຊິເຂົ້າໃຈເລິກເດີ. ທີ່ລຸງເວົ້ານີ້ ລຸງກໍບໍ່ໄດ້ເປີດເຜີຍເບິດ ແຕ່ວ່າລຸງສອດໃຫ້ຟັງໜ້ອຍດຽວ ເພາະວ່າຊັ້ນເຈົ້ານາຍຜູ້ໃຫຍ່ກໍບໍ່ໄດ້ໃຫ້ເວົ້າເບິດ ມະຫາອຳນາດເຂົາກໍບໍ່ໄດ້ບອກໃຫ້ເວົ້າເບິດ ມັນເປັນຄວາມລັບ. ເຂົາຊິຈັດການພວກຜະເດັດການນີ້ນະ ເຂົາກໍມີແຜນຂອງເຂົາ. ທອງລຸນຊິເປັນເທວະດາຫວາ? ມັນຢູ່ຍົງຄົງກະພັນຫວາ? ມັນບໍ່ຕາຍຫວາ? ມັນຕາຍເປັນ ບັກທອງລຸນກໍໄດ້ ມື້ໜຶ່ງມັນກໍຕ້ອງຕາຍ. ບັກຄຳໄຕກໍຕາຍໄປແລ້ວ ລອບຕໍ່ໄປກໍຊິແມ່ນບັກທອງລຸນ. ປະຊາຊົນຜູ້ເກີດໃໝ່ຍັງເກີດມາຢູ່. ດັ່ງນັ້ນ ພວກເຈົ້າເປັນປະຊາຊົນຜູ້ເກີດໃໝ່ນີ້ນະ ພວກເຈົ້າຕ້ອງການໂລກທີ່ພວກເຈົ້າຢູ່ສະບາຍ, ຕ້ອງການໂລກທີ່ພັດທະນາ. ລຸງກໍຄິດເພື່ອພວກເຈົ້າ. ຖ້າລຸງບໍ່ຄິດເພື່ອພວກເຈົ້າ, ຂ້ອຍຊິມາເວົ້າມາສຽນ້ຳລາຍເຮັດຫຍັງ? ພວກເຈົ້າຕ້ອງຂອບໃຈຂ້ອຍໃດ໋. ຂ້ອຍເຮັດເພື່ອລູກເພື່ອຫຼານໃດ໋ນີ້ເດ້. ພວກເຈົ້າຍັງບໍ່ຈັກຫວາ? ພວກເຈົ້າຄິດວ່າພວກຂ້ອຍບ້າອຳນາດຫວານີ້ນະ? ບໍ່ແມ່ນເດີ. ຂ້ອຍຢູ່ນີ້ສະບາຍເດ້. ປະເທດການາດາ ແຂ້ວກໍໃຫ້, ມີປະກັນໄພແຂ້ວ, ມີປະກັນໄພຊີວິດ, ມີສະຫວັດດີການສັງຄົມ. ຜູ້ເຖົ້າໄປຫາລ້ຽວທ່ຽວເຊີຍ, ຊິໄປໃສກໍໄດ້. ແລະ ຂ້າພະເຈົ້າກໍໄປເຮັດນຳວັດ, ເຮັດນຳສັງຄົມ. ມື້ວັນຄານນີ້ກໍຊິໄປເຮັດວັດ, ໄປສ້າງພື້ນວັດ. ອາຍຸ 74 75 ຍັງໄປສ້າງພື້ນວັດໄດ້ຢູ່. ພວກເຈົ້າກໍຄິດເອົາດູ. ຂ້ອຍຍັງໄປກໍ່ສ້າງໄວ້ໃຫ້ລູກໃຫ້ຫຼານ ຜູ້ເກີດມາໃນປະເທດການາດາ ໃນແຂວງເກເບັກນີ້ກ່ອນ. ສ່ວນຢູ່ປະເທດລາວ ຂ້ອຍກໍເອົາປາກຂ້ອຍນີ້ເວົ້າເພື່ອໃຫ້ຄົນລາວນັ້ນຕາສະຫວ່າງ ແລະ ຂ້ອຍກໍດ່າຜະເດັດການແທນພວກເຈົ້າ. ເຂົາຊິຄຽດ ເຂົາຊິຊັງ ຂ້ອຍກໍບໍ່ໄດ້ສົນນຳຫົວມັນ. ຂ້ອຍບໍ່ໄດ້ຢ້ານໄດ້ກົວພວກນີ້. ເຫັນບໍ່ລະ? ຂ້ອຍເຮັດເພື່ອພວກເຈົ້າ. ພວກເຈົ້າເຮັດບໍ່ໄດ້ ພວກເຈົ້າກໍຟັງ, ພວກເຈົ້າກໍຕິດຕາມ, ພວກເຈົ້າກໍສະໜັບສະໜູນ. ເຫັນບໍ່ລະ? ການພົວພັນປະສານງານກັບມະຫາອຳນາດ ຂ້ອຍກໍເຮັດຢູ່. ຂ້ອຍລາຍງານພວກອາເມລິກາ, ລາຍງານພວກນານາຊາດວ່າລາວມັນເປັນແບບໃດ. ເຮັດໜ້າທີ່ນີ້ແທນພວກເຈົ້າຢູ່. ແລະ ເມື່ອໃດພວກເຈົ້າຊິພາກັນເຂົ້າໃຈເບິດປະເທດ? ຄັນແມ່ນປະເທດໄທນັ້ນນະ ເວົ້າເລື່ອງນີ້ນະ ເວົ້າເລື່ອງບ້ານເລື່ອງເມືອງນີ້ ເຂົາເຂົ້າມານີ້ຈົນຫ້ອງແຕກພຸ້ນແຫຼະ. ອັນນີ້ລາວນີ້ເສີຍ ເມົາແຕ່ກິນເຫຼົ້າກິນເບຍ ເມົາແຕ່ຫຼິ້ນ ເມົາແຕ່ມ່ວນ ບໍ່ສົນໃຈຫຍັງ. ຫຼືວ່າບໍ່ມີເງິນມາຟັງບໍ? ກໍບໍ່ແມ່ນເດ້. ແຕ່ບາງຄົນເຂົາຍັງມາຟັງໄດ້ເດ້. ຍ້ອນມັນບໍ່ສົນໃຈ, ມັນບໍ່ສົນໃຈບັນຫາໂຕເອງ. ເຫັນຢູ່ກັບຕາເຂົາທຳລາຍປະເທດໂຕເອງກໍບໍ່ສົນໃຈ. ເຫັນຢູ່ວ່າຄົນເຂົາໄປຕິດຖ້ຳ ບໍ່ມີໃຜມາຊ່ອຍ. ບັດຄົນໄທພຸ້ນ ເຂົາຢູ່ປະເທດໄທພຸ້ນ ເຂົາຍັງເຫັນໃຈມະນຸດດ້ວຍກັນ ເຂົາມາຊ່ອຍ. ລັດຖະບານທອງລຸນ ລັດຖະບານສອນໄຊເສີຍ. ບັດອອກມາຈາກຖ້ຳແລ້ວຢາກມີໜ້າມີຕາ. ນີ້ແຫຼະ ຮັກກັນນະແມ່ນຫຍັງ? ຮັກເຊື້ອແພງຊາດກໍຕ້ອງຮ່ວມມື ຟັງ ເຂົ້າໃຈ. ອັນນີ້ເວົ້າມາຈົນປາກຈີກແລ້ວກໍຍັງບໍ່ເຂົ້າໃຈຢູ່. ຂ້ອຍກະໂພດ ຄົນຍຸກນີ້ສະໄໝນີ້ ມັນຄືມາໜັກໜາສາຫັດແທ້ ມັນຄືປຶກແທ້ຫວາ? ປຶກປານນັ້ນພຸ້ນຫວາ? ເວົ້າປານນີ້ກໍໄດ້ ເວົ້າແປ